ທີ 23 ຕຸລາ 2025 ທີ່ສາລາວັດບ້ານນາໂພ ເມືອງອຸທຸມພອນ, ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ ແລະ ຄະນະ, ເຊິ່ງນຳພາໂດຍທ່ານ ຄຳປານ ເຄນວົງສັກ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ໄດ້ລົງເຜີຍແຜ່ນິຕິກຳໃຕ້ກົດໝາຍຂົງເຂດວຽກງານການສຶກສາທິການ ແລະ ກິລາ ໃຫ້ຄະນະພັກຮາກຖານກຸ່ມບ້ານນາໂພ ໂດຍມີນາຍບ້ານຕະຫຼອດຮອດປະຊາຊົນໃນຂົງເຂດດັ່ງກ່າວໄດ້ຮັບຮູ້ ແລະ ເຊື່ອມຊຶມຢ່າງເລິກເຊິ່ງ. ໃນກອງປະຊຸມ ທ່ານ ສອນວິໄລ ອຸພະມີໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງອຸທຸມພອນ ໄດ້ກ່າວລາຍງານໂດຍຫຍໍ້ກ່ຽວກັບວຽກງານການສຶກສາຜ່ານມາພາຍໃນເມືອງແລ້ວ. ໂອກາດດັ່ງກ່າວ, ທ່ານນາງ ບໍ່ແກ້ວ ແກ້ວພາວັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ແລະ ທ່ານ ຄຳປານ ເຄນວົງສັກ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າຂອງສະພາປະຊາຊົນແຂວງ ຍັງໄດ້ຜັດປ່ຽນກັນເຜີຍແຜ່ຂໍ້ຕົກລົງຂອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະພັດທະນາການສຶກສາຂັ້ນບ້ານ ສະບັບເລກທີ 5707/ສສກ ລົງວັນທີ 11 ຕຸລາ 2023 ເຜີຍແຜ່ຂໍ້ຕົກລົງຂອງທ່ານເຈົ້າແຂວງສະຫວັນນະເຂດວ່າດ້ວຍການມີສ່ວນຮ່ວມຂອງສັງຄົມຕໍ່ການສຶກສາກ່ອນໄວຮຽນ ແລະ ສາມັນສຶກສາທົ່ວແຂວງສະຫວັນນະເຂດ ສະບັບເລກທີ 535/ຈຂ ລົງວັນທີ 1 ມີນາ 2024 ແລະ ຂໍ້ຕົກລົງຂອງທ່ານເຈົ້າແຂວງສະຫວັນນະເຂດວ່າດ້ວຍການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດໃນສະຖານການສຶກສາທົ່ວແຂວງສະຫວັນນະເຂດ ສະບັບເລກທີ 1736/ຈຂ ລົງວັນທີ 26 ສິງຫາ 2025. ເຜີຍແຜ່ມະຕິກອງປະຊຸມສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດຍຸດທະສາດປະຕິຮູບລະບົບການສຶກສາ ແລະ ການພັດທະນາຊັບພະຍາກອນມະນຸດແຫ່ງຊາດໄລຍະຜ່ານມາ ສະບັບເລກທີ 136/ສພຊ ລົງວັນທີ 11 ທັນວາ 2024 ແລະ ເຜີຍແຜ່ມະຕິກອງປະຊຸມສະພາປະຊາຊົນແຂວງ ວ່າດ້ວຍການຮັບຮອງເອົາບົດລາຍງານຂອງອົງການປົກຄອງແຂວງກ່ຽວກັບການຈັດຕັ້ງປະຕິບັດຍຸດທະສາດປະຕິຮູບລະບົບການສຶກສາ ແລະ ພັດທະນາຊັບພະຍາກອນມະນຸດແຫ່ງຊາດໄລຍະຜ່ານມາ ສະບັບເລກທີ 24/ສພຂ ສຂ ລົງວັນທີ 25 ທັນວາ 2024 ເຊິ່ງນິຕິກຳໃຕ້ກົດໝາຍຂົງເຂດວຽກງານການສຶກສາທິການ ແລະ ກິລາ ທີ່ນຳມາເຜີຍແຜ່ຄັ້ງນີ້ ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມຮັບຮູ້ ແລະ ເຂົ້າໃຈຕໍ່ເນື້ອໃນນິຕິກຳໃຕ້ກົດໝາຍດັ່ງກ່າວອີກດ້ວຍ. ຕອນບ່າຍວັນທີ 22 ຕຸລາ 2025 ທີ່ບ້ານນາເຮືອງ ເມືອງໄຊບູລີ ແຂວງສະຫວັນນະເຂດ ໄດ້ມີພິທີເປີດນຳໃຊ້ຂົວເບເລຂ້າມຫ້ວຍຕະບອງຮາບຢ່າງເປັນທາງການ. ເຂົ້າຮ່ວມໃນພິທີມີທ່ານປະລິນຍາເອກ ແສນສັກ ສຸລິສັກ ກຳມະການປະຈຳພັກແຂວງ, ຮອງເຈົ້າແຂວງສະຫວັນນະເຂດ, ທ່ານ ຄາລາໂຊ ຫຼຸຍບົວທອງ ກຳມະການພັກແຂວງ, ເລຂາພັກເມືອງໄຊບູລີ, ພ້ອມດ້ວຍການນຳພັກລັດ ຈາກພະແນກການຂອງແຂວງ ແລະ ເມືອງ, ພະນັກງານລັດຖະກອນ, ອຳນາດການປົກຄອງບ້ານ ແລະ ປະຊາຊົນໃນພື້ນທີ່ເຂົ້າຮ່ວມ. ໂອກາດນີ້ ທ່ານ ສຸວັນ ແສງຈຳພອນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ໄດ້ລາຍງານຄວາມເປັນມາຂອງໂຄງການກໍ່ສ້າງຂົວເບເລດັ່ງກ່າວວ່າ, ໂຄງການກໍ່ສ້າງຂົວເບເລຂ້າມຫ້ວຍຕະບອງຮາບ ບ້ານນາເຮືອງ ເມືອງໄຊບູລີ ແມ່ນໂຄງການທີ່ຢູ່ໃນແຜນພັດທະນາເສດຖະກິດສັງຄົມຂອງແຂວງ ແລະ ເມືອງ ເພື່ອແກ້ໄຂບັນຫາການເດີນທາງຂອງປະຊາຊົນໃນລະດູຝົນ ແລະ ຊ່ວຍຍົກລະດັບຊີວິດຄວາມເປັນຢູ່ຂອງພວກເຂົາ. ຫຼັງຈາກຂົວສຳເລັດ, ປະຊາຊົນສອງບ້ານໃນພື້ນທີ່ສາມາດເດີນທາງສັນຈອນໄປມາໄດ້ສະດວກສະບາຍ ຕາມເສັ້ນທາງເລກທີ RR 6383. ໃນນີ້ ພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ຮ່ວມກັບບໍລິສັດ ວັນວິໄລກໍ່ສ້າງຂົວທາງ ຈຳກັດ ເປັນເຈົ້າຂອງໂຄງການ, ເຊິ່ງຂົວມີລວງຍາວ 45 ແມັດ, ຄວາມກວ້າງ 4.5 ແມັດ, ຕອນທາງແຍກເສັ້ນທາງເລກທີ 13 ໃຕ້ ບ້ານນາມ່ວງ ຫາບ້ານໜອງຂຽດເຫຼືອງ ເມືອງໄຊບູລີ. ສຳລັບມູນຄ່າຂອງໂຄງການທັງໝົດ 3 ຕື້ 261 ລ້ານ 5 ແສນ 28 ພັນກີບ. ມີກຳນົດໄລຍະເວລາສຳເລັດໂຄງການ, ຜູ້ຮັບເໝົາກໍ່ສ້າງ ຕ້ອງສຳເລັດວຽກ 100 ສ່ວນຮ້ອຍ ພ້ອມທັງຮັບປະກັນທາງດ້ານເຕັກນິກໃນ 2 ເດືອນ ແຕ່ວັນທີ 23 ສິງຫາ 2025 ຫາ 23 ຕຸລາ 2025 ຖ້າມີເຫດການເຫຼືອວິໄສເກີດຂຶ້ນ ໂດຍໝູນໃຊ້ທຶນຂອງບໍລິສັດເອງ. ເນາະ ກໍລາຍງານກ່ຽວກັບກຳມະການນຳຂອງແຂວງໄດ້ເອົາໃຈໃສ່ເນາະ ຈັດສັນທຶນຮອນ ແລະ ຂົວດັ່ງກ່າວນີ້ກະນອນຢູ່ໃນແຜນພັດທະນາເສດຖະກິດສັງຄົມຂອງແຂວງ ແລະ ເມືອງ. ນອກນັ້ນຍັງຕິດພັນກັບດຳລັດ 348 ຂອງພວກເຮົາຫັ້ນເນາະ ເພື່ອແກ້ໄຂຄວາມທຸກຍາກໃຫ້ປະຊາຊົນແຖວນີ້ທ່ຽວໄດ້ສອງລະດູ ເປັນຕົ້ນກະປະຊາຊົນທີ່ອາໄສຢູ່ຕາມເສັ້ນທາງ RR 6383 ເຮົານີ້ເນາະ ເພາະວ່າ ໂອກາດເປີດງານ, ທ່ານຮອງເຈົ້າແຂວງ ທ່ານ ແສນສັກ ສຸລິສັກ ແລະ ທ່ານເລຂາພັກເມືອງໄຊບູລີ, ທ່ານ ຄາລາໂຊ ລຸຍບົວທອງ ຍັງໄດ້ກ່າວຄຳຊົມເຊີຍ ແລະ ເນັ້ນໜັກໃຫ້ປະຊາຊົນໃນພື້ນທີ່ຊ່ວຍກັນປົກປັກຮັກສາ ແລະ ນຳໃຊ້ຂົວໃຫ້ເກີດປະໂຫຍດສູງສຸດ ເພື່ອໃຫ້ຂົວເປັນສະພານແຫ່ງຄວາມສະດວກສະບາຍ ແລະ ເປັນປັດໄຈຜະລິດສົ່ງເສີມການພັດທະນາຊີວິດເສດຖະກິດຂອງປະຊາຊົນໃຫ້ດີຂຶ້ນຢ່າງຍືນຍົງ. ອີກທັງສະແດງຄວາມຊົມເຊີຍຕໍ່ຄວາມຮ່ວມມືຂອງພະແນກໂຍທາທິການ ແລະ ຂົນສົ່ງ, ຜູ້ຮັບເໝົາ ແລະ ປະຊາຊົນໃນພື້ນທີ່ ທີ່ໄດ້ຮ່ວມແຮງຮ່ວມໃຈ ເຮັດໃຫ້ໂຄງການນີ້ສຳເລັດຢ່າງມີປະສິດທິຜົນ. ຈັ່ງຊັ້ນ ໃນນາມຕາງໜ້າໃຫ້ອົງການປົກຄອງແຂວງນີ້ ຂ້າພະເຈົ້າດີໃຈເນາະ ແລະ ກະຊົມເຊີຍ. ຂ້າພະເຈົ້າຫວັງວ່າຂົວອັນນີ້ຈະປະກອບສ່ວນອັນສຳຄັນໃນການໄປການມາ ອຳນວຍຄວາມສະດວກໃຫ້ພໍ່ແມ່ປະຊາຊົນໄດ້ໄປໄດ້ມາສະດວກສະບາຍເນາະ ໄດ້ອຳນວຍຄວາມສະດວກໃນການຊື້ການຂາຍ ແລະ ປະກອບສ່ວນສຳຄັນໃນການຍົກສູງຊີວິດການເປັນຢູ່ຂອງປະຊາຊົນ ເວົ້າສະເພາະກະສອງບ້ານໃກ້ຄຽງ ແລະ ຫຼາຍກວ່າຫັ້ນ ກະແມ່ນປະຊາຊົນຊາວເມືອງໄຊບູລີ. ມີຄວາມສະດວກສະບາຍ, ມີຄວາມປອດໄພ ແລະກະການສັນຈອນໄປມາໃຫ້ສະດວກສະບາຍເທົ່ານັ້ນ. ຂົວແຫ່ງນີ້ມັນກະເປັນສັນຍະລັກແຫ່ງການພັດທະນາ, ແຫ່ງການຮ່ວມມື, ສັນຍະລັກແຫ່ງຄວາມສາມັກຄີຂອງພໍ່ແມ່ປະຊາຊົນຊາວເມືອງໄຊບູລີຂອງເຮົາ ທີ່ມີຄວາມປະກອບສ່ວນສ້າງຂົວແຫ່ງນີ້ເນາະ. ຈາກນັ້ນ ທ່ານຮອງເຈົ້າແຂວງສະຫວັນນະເຂດ ແລະ ທ່ານເລຂາພັກເມືອງໄຊບູລີ ຍັງໄດ້ຮ່ວມກັນຕັດແຖບຜ້າ ແລະ ຮ່ວມລັ່ນຄ້ອງເກົ້າບາດ ມົງຄຸນແກ່ພິທີເປີດນຳໃຊ້ຂົວເບເລຂ້າມຫ້ວຍຕະບອງຮາບ ບ້ານນາເຮືອງ ເມືອງໄຊບູລີໃນຄັ້ງນີ້. ເອົາ ບັດນີ້ທ່ານເລຂາພັກເມືອງ ສອງ ໜຶ່ງ. ຂໍເຊີນຊວນບັນດາມວນຊົນແຂກທຸກພາກສ່ວນ ທັງພາຍໃນ ແລະ ຕ່າງປະເທດ, ບັນດາມິດຮັກແຟນເຮືອ, ບ້ານໃກ້ຊິດມິດໃກ້ຄຽງ ມາຮ່ວມມ່ວນຮ່ວມຊື່ນ, ຮ່ວມຊົມຮ່ວມເຊຍ ການແຂ່ງຂັນສີພາຍເຮືອຊ່ວງ ປະເພນີປະຈຳປີພຸດສັກກະລາດ 2568 ຫຼື ປີຄຣິສຕະສັກກະລາດ 2025 ນີ້ ທີ່ຕິດພັນກັບງານເທດສະການລອຍກະທົງຂອງຊາວບ້ານໂນນຝາຍ ຢູ່ທີ່ໜອງສະໃຫຍ່ລວມຂອງບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ໃນລະຫວ່າງວັນທີ 4 ຫາວັນທີ 5 ພະຈິກ ປີ 2025 ນີ້. ບ້ານໂນນຝາຍ ສອງກຸ່ມໃຫຍ່ນ້ຳໃຈສາມັກຄີ ປະເພນີຊ່ວງເຮືອລອຍກະທົງໜອງສະໃຫຍ່ ພະເຈົ້າແສນໄຊ ສະເຫວີຍລາດ ຮອຍພະບາດແຫ່ງນັ້ນມາ. ເຈົ້າ ຂ້າພະເຈົ້າ ໄກສອນ ດຳລຸງບຸນ ຄະນະພັກທານກຸ່ມບ້ານທີ 1 ເລຂາພັກບ້ານ ນາຍບ້ານບ້ານໂນນຝາຍ ໃນນາມປະທານຈັດງານ ຂໍເຊີນຊວນບ້ານໃກ້ຊິດມິດໃກ້ຄຽງ ພາຍໃນ ແລະ ຕ່າງປະເທດ ຫຼືວ່າບ້ານໃກ້ເຮືອນຄຽງ ພໍ່ຄ້າຊາວຂາຍ ເຂົ້າມາຮ່ວມວາງສິນຄ້າສະແດງ. ປີນີ້ພວກເຮົາຈະໄດ້ເລີ່ມວາງສິນຄ້າສະແດງ ເລີ່ມແຕ່ວັນທີ 30 ຈົນຮອດວັນທີ 5 ເພາະວ່າປີນີ້ງານປະຈຳປີຂອງພວກເຮົາ ຖືວ່າຕິດພັນກັບເດືອນ 12 ເພັງເນາະ ມັນກົງກັບວັນທີ 5 ດັ່ງນັ້ນ ເພາະວ່າພວກເຮົາກໍໄດ້ຢາກເຊີນນັກສີພາຍບັນດາທັງຫຼາຍເຂົ້າມາຮ່ວມວັດສີມື ຫຼືວ່າແຂ່ງຂັນຢູ່ສະໜາມໜອງສະໃຫຍ່ຂອງບ້ານໂນນຝາຍເຮົາ. ຊິງຂັນຂອງທ່ານເລຂາຄະນະບໍລິຫານງານພັກເມືອງສອງຄອນ ນັບແຕ່ວັນທີ 4 ເນາະ ພວກເຮົາເປັນມື້ຄັດລອບ ແລະ ໃນວັນທີ 5 ນີ້ແມ່ນມື້ເປີດເປັນທາງການ. ດັ່ງນັ້ນ ພວກເຮົາຂໍເຊີນຊວນບ້ານໃກ້ຊິດມິດໃກ້ຄຽງ ພາຍໃນ ແລະ ຕ່າງປະເທດ ທຸກພາກສ່ວນເນາະ ເຂົ້າມາຮ່ວມນຳພວກເຮົາ. ໃນປີນີ້ພວກເຮົາມີການຈັດສັນວາງສິນຄ້າຕະຫຼາດ ແລະ ວ່າມີການວາງສິນຄ້າຫຼາຍຢ່າງຫຼາຍແນວເນາະ ກໍຂໍເຊີນຊວນເຂົ້າມາທ່ຽວມາຊົມ ມາວາງສິນຄ້າ ຫຼືວ່າມາຈັດສັນຕະຫຼາດນັດເນາະ ນັບແຕ່ວັນທີ 30 ຈົນຮອດມື້ເປີດງານວັນທີ 4 ທີ 5. ດັ່ງນັ້ນເນາະ ຂ້າພະເຈົ້າກໍຂໍເຊີນຊວນບ້ານໃກ້ຊິດມິດໃກ້ຄຽງ ພາຍໃນ ແລະ ຕ່າງປະເທດ ທຸກພາກສ່ວນເນາະ ເຂົ້າມາຮ່ວມນຳພວກເຮົາ. ສະເໜີມາຊະນີ້ ຂ້າພະເຈົ້າກໍບໍ່ມີຫຍັງຫຼາຍເນາະ ຂໍຂອບອົກຂອບໃຈນຳບັນດານັກທຸລະກິດ ຜູ້ສະໜັບສະໜູນ ບັນດາຫ້າງຮ້ານຕ່າງໆ ຜູ້ອຸປະຖຳຄ້ຳຊູ ຜູ້ຢູ່ເບື້ອງຫຼັງ ຫຼືວ່າຊຸກຍູ້ປະກອບສ່ວນເຂົ້າໃນງານຂອງພວກເຮົາ ເຮັດໃຫ້ງານພວກເຮົາລາບລື່ນ ຫຼືວ່າເກີດຂຶ້ນທຸກໆປີທີ່ເຮົາໄດ້ຈັດມາ. ດັ່ງນັ້ນມານີ້ ຂ້າພະເຈົ້າກໍມີຫຍັງຂໍອວຍພອນໄຊໃຫ້ບັນດາທຸກພາກສ່ວນທີ່ໄດ້ເປັນເຈົ້າພາບນຳພວກເຮົາ. ຂໍຂອບອົກຂອບໃຈ. ຢ່າລືມຢ່າພາດ ຫາໂອກາດມາຮ່ວມມ່ວນຮ່ວມຊື່ນ ຮ່ວມສືບສານປະເພນີ ວັດທະນະທຳອັນດີງາມຂອງທ້ອງຖິ່ນ ຂອງພີ່ນ້ອງຊາວບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ກັນໃຫ້ຫຼາຍໆເດີ. ເມືອງຊົນນະບູລີມອບເຄື່ອງຊ່ວຍເຫຼືອໃຫ້ກັບຄອບຄົວທີ່ປະສົບອັກຄີໄພ. ໃນວັນທີ 24 ຕຸລາ 2025 ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ຈັດພິທີມອບເຄື່ອງຊ່ວຍເຫຼືອຄອບຄົວທີ່ຖືກໄຟໄໝ້ເຮືອນ ໃນຈຳນວນສອງບ້ານ ຄືບ້ານອາລາງໜຶ່ງຄອບຄົວ, ບ້ານວັງໂຄນຄຳໜຶ່ງຄອບຄົວ, ເຮັດໃຫ້ເກີດຄວາມເສຍຫາຍມີເຮືອນສອງຫຼັງ ພ້ອມດ້ວຍຊັບສິນພາຍໃນເຮືອນອີກຈຳນວນໜຶ່ງ, ໂດຍການມອບຂອງທ່ານນາງ ກອນແກ້ວ ກິນາລີ ກຳມະການພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ແລະ ຮັບໂດຍຄອບຄົວຜູ້ທີ່ໄດ້ຮັບຜົນກະທົບ ແລະ ມີອຳນາດການປົກຄອງບ້ານ. ທັງນີ້ກໍເພື່ອໃຫ້ກຳລັງໃຈ ແລະ ບັນເທົາຄວາມທຸກແກ່ຄອບຄົວທີ່ຖືກຜົນກະທົບ. ເຄື່ອງທີ່ມອບໃນຄັ້ງນີ້ປະກອບມີ ເຂົ້າສານ, ເຄື່ອງອຸປະໂພກ, ສາດ, ໝອນ, ສັງກະສີ, ເຫຼັກຕະປູ, ຜ້າຫົ່ມ, ມຸ້ງ, ລວມມູນຄ່າ 6,220,000 ກີບ. ໂອກາດດັ່ງກ່າວ, ທ່ານນາງ ກອນແກ້ວ ກິນາລີ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ກໍໄດ້ມີຄຳເຫັນ ແລະ ຍັງໄດ້ສະແດງຄວາມເປັນຫ່ວງເປັນໃຍເຖິງຊີວິດການເປັນຢູ່ຂອງຄອບຄົວທີ່ປະສົບອັກຄີໄພ ແລະ ທ່ານຍັງໄດ້ກ່າວວ່າ ບໍ່ວ່າເວລາໃດ ພັກລັດກໍຄືອຳນາດການປົກຄອງຂອງແຂວງ ແລະ ເມືອງ ໄດ້ມີຄວາມເປັນຫ່ວງເປັນໃຍເຖິງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນທີ່ປະສົບເຄາະຮ້າຍຕ່າງໆ ໂດຍການປຸກລະດົມຂົນຂວາຍທຶນຮອນ ເພື່ອຈັດຊື້ວັດຖຸສິ່ງຂອງເພື່ອມາຊ່ວຍເຫຼືອບັນເທົາທຸກຕໍ່ປະຊາຊົນຜູ້ທີ່ປະສົບໄພຕ່າງໆ ໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ຕັ້ງຜັນຂະຫຍາຍເນື້ອໃນແຜນພັດທະນາການສຶກສາສົກຮຽນ 2025-2026 ຄຳສັ່ງແນະນຳຈັດຕັ້ງເຄື່ອນໄຫວນອກຫຼັກສູດສຳລັບໂຮງຮຽນສາມັນຂອງຫ້ອງການສຶກສາທິການ ແລະ ກິລານະຄອນໄກສອນພົມວິຫານ ແລະ ແຜນພັດທະນາການສຶກສາສົກຮຽນ 2025-2026 ທັງເປັນການສ້າງຂະບວນການເພື່ອຕ້ອນຮັບວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເພື່ອເຮັດໃຫ້ການເຄື່ອນໄຫວວຽກງານນອກຫຼັກສູດພາຍໃນໂຮງຮຽນ ມີບັນຍາກາດຄຶກຄື້ນມ່ວນຊື່ນ ຄຽງຄູ່ກັບການຮຽນການສອນ. ເຊົ້າວັນທີ 31 ຕຸລາ 2025 ໂຮງຮຽນສາມັນສຶກສາມິດຕະພາບລາວຫວຽດນາມ ສະຫວັນນະເຂດ ຈຶ່ງໄດ້ຈັດພິທີເປີດງານແຂ່ງຂັນກິລາ ແລະ ວັນນະຄະດີປະຈຳສົກຮຽນ 2025-2026. ເຂົ້າຮ່ວມໃນງານມີທ່ານນາງ ດັງ ທິ ໄຫ ຕຶມ ກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳແຂວງສະຫວັນນະເຂດ, ທ່ານ ອຳພອນ ຂາວເພຍສຸພົມ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານນາງ ພອນໄຊ ຊະນະວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລານະຄອນ, ມີທ່ານປະທານສະມາຄົມຊາວຫວຽດນາມປະຈຳແຂວງ ພ້ອມຄະນະອຳນວຍການໂຮງຮຽນອ້ອມຂ້າງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ໂສພາ ແກ້ວຫອມມາ ຮອງຜູ້ອຳນວຍການໂຮງຮຽນສາມັນສຶກສາມິດຕະພາບລາວຫວຽດນາມ ລາຍງານການຈັດການແຂ່ງຂັນກິລາສິລະປະປະຈຳປີ 2025-2026 ວ່າ ມີຈຸດປະສົງເພື່ອຈັດຕັ້ງຜັນຂະຫຍາຍເນື້ອໃນມະຕິກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວນະຄອນໄກສອນພົມວິຫານ, ປະຕິບັດຕາມຫ້າຫຼັກມູນການສຶກສາ, ສ້າງນັກຮຽນໃຫ້ມີການພັດທະນາດ້ານຮ່າງກາຍ, ສະຕິປັນຍາ, ມີລະບຽບວິໄນ, ມີຄວາມສາມັກຄີຮັກແພງ ແລະ ມີສຸຂະພາບແຂງແຮງ, ພ້ອມກັນຮັບໃຊ້ຊາດ, ຮັບໃຊ້ສັງຄົມ, ທັງເປັນການສ້າງຂະບວນການຕ້ານຢາ ເສບຕິດ. ໂດຍສົກຮຽນຜ່ານມາ, ສົກປີ 2024-2025 ໄດ້ເຄື່ອນໄຫວວຽກງານກິລາ ແລະ ສິລະປະວັນນະຄະດີພາຍໃນ ແລະ ນອກໂຮງຮຽນ ຄື ໄດ້ຈັດການແຂ່ງຂັນກິລາຂັ້ນໂຮງຮຽນ ເລີ່ມແຕ່ຮອບຄັດເລືອກຈົນຮອດຮອບຊິງຊະນະເລີດ ມີສາມປະເພດກິລາ ຄື ກິລາບານເຕະ ມີນັກຮຽນທີ່ເຂົ້າຮ່ວມ 400 ເທື່ອຄົນ, ກິລາປິງປອງ 200 ເທື່ອຄົນ ແລະ ກິລາດອກປີກໄກ່ເຂົ້າຮ່ວມ 200 ເທື່ອຄົນ ແລະ ການແຂ່ງຂັນກິລາພື້ນບ້ານມີສາມປະເພດ ຄື ແກວ່ງໝອນ, ແລ່ນກະເປົາ, ເຕະດອກປີກໄກ່ ຈຳນວນ 20 ທີມ. ພ້ອມນີ້, ທີມນັກກິລາບານເຕະຂອງໂຮງຮຽນຍັງໄດ້ເຂົ້າຮ່ວມແຂ່ງຂັນກິລາບານເຕະຊັ້ນມັດທະຍົມປາຍ ເຊິ່ງຈັດໂດຍຫ້ອງການສຶກສາທິການ ແລະ ກິລານະຄອນ ໂດຍໄດ້ອັນດັບທີໜຶ່ງ, ມີນ້ອງນັກຮຽນຫົກນ້ອງເຂົ້າຮ່ວມການແຂ່ງຂັນໃນງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນເປັນເຈົ້າພາບ, ເຊິ່ງໄດ້ຮັບລາງວັນທີໜຶ່ງ ແລະ ທີສອງ, ປະເພດກິລາແລ່ນລານ ໄດ້ລາງວັນທີສອງ ແລະ ທີສາມ, ເທຄວັນໂດ ແລະ ກິລາບານເຕະ ໄດ້ລາງວັນທີສາມ. ນອກນີ້ ກິລາເທຄວັນໂດ ໂຮງຮຽນກໍຍັງໄດ້ເຂົ້າຮ່ວມແຂ່ງຂັນເທຄວັນໂດຊິງແຊ້ມຄັ້ງທີ 7 ທີ່ນະຄອນຫຼວງວຽງຈັນ ສີ່ຫຼຽນຄຳ, ສອງຫຼຽນເງິນ, ຫົກຫຼຽນທອງແດງ, ລວມທັງໝົດ 12 ຫຼຽນ. ສຳລັບແຜນການເຄື່ອນໄຫວກິລາ ແລະ ສິລະປະວັນນະຄະດີໃນສົກຮຽນ 2025-2026 ການແຂ່ງຂັນກິລາມີສາມປະເພດ ຄື ກິລາບານເຕະຊາຍຊັ້ນປະຖົມ ແລະ ມັດທະຍົມ, ກິລາປິງປອງຍິງຊາຍ, ກິລາດອກປີກໄກ່ຍິງຊາຍ ແລະ ການແຂ່ງຂັນສິລະປະວັນນະຄະດີມີຫ້າລາຍການ ຄື ຟ້ອນລຳວົງມາດຕະຖານ, ບົດຟ້ອນປະກອບເພງ, ເຕັ້ນໂຄເວີ, ຮ້ອງເພງລາວ ແລະ ຮ້ອງເພງສາກົນ. ໂອກາດນີ້ ທ່ານກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳແຂວງສະຫວັນນະເຂດ ກໍຍັງໄດ້ໃຫ້ກຽດຕີຄ້ອງເກົ້າບາດ ເພື່ອຄວາມເປັນສິລິມົງຄຸນໃຫ້ແກ່ການເປີດງານຄັ້ງນີ້. ນອກນີ້ ໃນພິທີກໍໄດ້ມີການສະແດງສິລະປະວັນນະຄະດີຈາກນ້ອງນັກຮຽນ ປະກອບມີການສະແດງເທຄວັນໂດ, ເຕັ້ນປະກອບສຽງເພງ, ເຕັ້ນໂຄເວີ. ພ້ອມນີ້ ຄະນະປະທານ ແລະ ແຂກທີ່ເຂົ້າຮ່ວມທຸກພາກສ່ວນກໍຍັງໄດ້ຮ່ວມອຸດໜູນ ແລະ ຊີມອາຫານຂອງນ້ອງນັກຮຽນ ເພື່ອໃຫ້ຄະແນນການປະກວດອາຫານໃນງານຄັ້ງນີ້ຕື່ມອີກ. ທີ 1 ພະຈິກ 2025 ກົງກັບມື້ຂຶ້ນ 11 ຄ່ຳ ເດືອນ 12 ລາວ ພຸດທະສັກກະລາດ 2568 ໄດ້ມີພິທີຕັ້ງບຸນກະຖິນສາມັກຄີທີ່ເຮືອນທ່ານປະດິດສິນ ລາຊະມົນຕີ ນາງບົວວັນ ສຸດທິສົມບັດ ບ້ານສອນໄຊ ນະຄອນໄກສອນພົມວິຫານ ເຈົ້າພາບຫຼັກ. ຮ່ວມສ້າງບຸນຄັ້ງນີ້ປະກອບມີຄອບຄົວທ່ານກູໜ້ອຍ ພັນດາລາ, ນາງຈີ ພັນດາລາ, ຄອບຄົວນາງພູຂົງ ອະລິຍະວົງ, ຄອບຄົວນາງງາ ຊະນະມີໄຊ ແລະ ຄອບຄົວທ່ານນາງສຸກຂາວ ແລະ ຍາດຕິພີ່ນ້ອງຊາວພຸດບ້ານສອນໄຊ ແລະ ບ້ານອ້ອມຂ້າງ ເພື່ອຮ່ວມກັນສ້າງບຸນກຸສົນທີ່ເປັນປາງບຸນສຳຄັນຂອງປີ ອັນເປັນການສ້າງບາລະມີອັນສູງສົ່ງ, ເພາະບຸນກະຖິນເປັນປາງບຸນທີ່ຊ່ວຍສົ່ງຜົນບຸນໃຫ້ຜູ້ທີ່ມີຈິດໃສໃຈສັດທາໄດ້ຫຼາຍກວ່າປາງບຸນອື່ນ. ແນໃສ່ເພື່ອຮ່ວມກັນສ້າງສາວັດວາອາຮາມໃຫ້ຮຸ່ງເຮືອງສີວິໄລ. ຈາກນັ້ນ ເຊົ້າວັນທີ 2 ພະຈິກ 2025 ບັນດາເຈົ້າພາບຫຼັກກໍໄດ້ເຕົ້າໂຮມຂະບວນສາຍບຸນຈາກເຮືອນທ່ານປະດິດສິນ ລາຊະມົນຕີ ເພື່ອແຫ່ກອງກະຖິນທອດຖວາຍທີ່ວັດປ່າອະລັນຍາ ບ້ານສະໜູນ ເມືອງພະລານໄຊ ແຂວງສະຫວັນນະເຂດ ໄລຍະທາງປະມານ 140 ກິໂລແມັດ. ຝ່າຍສົງຮ່ວມນຳພາຂະບວນແຫ່ກອງກະຖິນມີ ຍາທ່ານ ພອນພິລົມ ໄຊຍະສານ ຄະນະບໍລິຫານງານອົງການພຸດທະສາສະໜາສຳພັນລາວ ນະຄອນໄກສອນພົມວິຫານ, ເຈົ້າອະທິການວັດໜອງເມັກອຳພາວັນ ບ້ານສອນໄຊ, ມີຄະນະບໍລິຫານງານອົງການພຸດທະສາສະໜາສຳພັນລາວ ເມືອງພະລານໄຊ ພ້ອມພະສົງບ້ານໃກ້ຄຽງ. ກອງບຸນກະຖິນສາມັກຄີທີ່ນຳມາທອດຖວາຍແດ່ພະສົງທີ່ວັດບ້ານສະໜູນ ແມ່ນເພື່ອຫາລາຍໄດ້ ຫຼື ຊອກແຫຼ່ງທຶນໃນການສືບຕໍ່ສ້າງສາລາໂຮງທຳ ຫຼື ຫໍແຈກທີ່ຍັງບໍ່ທັນສຳເລັດ, ເຊິ່ງຫໍແຈກດັ່ງກ່າວຫາກໍຢູ່ໃນຂັ້ນຕອນຕັ້ງເສົາ ລົງມືສ້າງມາໄດ້ 2 ປີກວ່າ, ແຕ່ຍັງຂາດປັດໄຈແຫຼ່ງທຶນເພື່ອສ້າງໃຫ້ສຳເລັດ. ຈາກນັ້ນກໍໄດ້ເຂົ້າສູ່ພິທີທາງສາສະໜາ ແລະ ພິທີການຖວາຍກອງຜ້າກະຖິນ. ພ້ອມນີ້ກໍໄດ້ຮັບຟັງທຳມະເທດສະໜາເລື່ອງຜ້າກະຖິນ ເພື່ອໃຫ້ຮູ້ເຖິງປັດໄຈ ແລະ ສະພາບແວດລ້ອມ, ລວມທັງໄລຍະເວລາຂອງການຈັດກອງບຸນກະຖິນ, ເຊິ່ງແມ່ນບຸນຍອດນິຍົມຂອງຊາວພຸດທັງຫຼາຍ ທີ່ພະພຸດທະເຈົ້າໄດ້ຊົງບັນຍັດໄວ້. ສ່ວນຊາວລາວທີ່ໄດ້ສືບທອດມາແຕ່ອະດີດເຖິງປັດຈຸບັນ, ລວມທັງສະໄໝມີເຈົ້າຊີວິດປົກຄອງ, ອັນເປັນການຍົກຍໍພະພຸດທະສາສະໜາ ໂດຍການນຳພາຂອງພາກລັດແຕ່ລະຂັ້ນທີ່ຮັກສາໄວ້ການເຮັດບຸນສິນກິນທານ, ໂດຍສະເພາະທອດຖວາຍຜ້າກະຖິນ. ການເຮັດບຸນກະຖິນເປັນການທານຜ້າ, ໂດຍສະເພາະແມ່ນຜ້າຈີວອນແດ່ພະສົງ, ເຊິ່ງການທອດແປວ່າການປະ ຫຼື ການວາງລົງ, ໂດຍສະເພາະໃນເວລາທອດ ຫຼື ຖວາຍໃຫ້ພະສົງ. ງານບຸນກະຖິນຄັ້ງນີ້ ລວມປັດໄຈກໍຄືລາຍໄດ້ທັງໝົດທີ່ມອບໃຫ້ວັດບ້ານສະໜູນ 84 ລ້ານກີບ. ຜ້າກະຖິນນະທານອອກປະດິດສິນ ລາຊະມົນຕີ ແມ່ບົວວັນ ສຸດທິສົມບັດ, ທ່ານກູໜ້ອຍ ແລະ ນາງຈີດ, ທ່ານ ທາ ວົງສາຄະນະຍານ ແລະ ມິດສະຫາຍ ມີພະສັດທາເຫຼື້ອມໃສອັນແຮງກ້າ ຈຶ່ງໄດ້ພາກັນນ້ອມນຳມາຖວາຍໃຫ້ພະພິກຂຸສົງ 25 ຫາວັນທີ 1 ພະຈິກ 2025 ທີ່ໜອງສະໃຫຍ່ ເມືອງອາດສະພອນ ແຂວງສະຫວັນນະເຂດ ໄດ້ຈັດກິດຈະກຳຊ່ວງເຮືອ ກໍຄືບຸນຊ່ວງເຮືອປະຈຳປີຂອງຊາວເມືອງອາດສະພອນ ທີ່ສາມາດດຶງດູດຜູ້ຄົນເຂົ້າຮ່ວມຈາກຕ່າງແຂວງຕ່າງເມືອງເປັນຈຳນວນຫຼາຍ. ຮ່ວມນຳພາໂດຍທ່ານ ບຸນລັດ ລໍບານເຢັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງອາດສະພອນ. ການຈັດງານແຂ່ງຂັນເຮືອຊ່ວງທີ່ໜອງສະໃຫຍ່ ແມ່ນເລີ່ມຈັດມາເປັນເວລາ 18 ປີແລ້ວ, ແຕ່ປີ 1998 ເຊິ່ງເບື້ອງຕົ້ນການແຂ່ງຂັນແມ່ນແບບປະຖົມປະຖານ, ບໍ່ມີກົດລະບຽບ. ເຮືອທີ່ເຂົ້າຮ່ວມແຂ່ງຂັນສ່ວນຫຼາຍແມ່ນເຮືອຫາປາ, ນັກສີພາຍກຳນົດພາຍໃນເມືອງ. ຈາກນັ້ນໄລຍະປີ 1999 ເຖິງ 2003 ເຖິງປັດຈຸບັນ, ທາງຄະນະຮັບຜິດຊອບຈັດງານໄດ້ມີການເປີດກວ້າງ ແລະ ປັບປຸງເຕັກນິກດ້ານຕ່າງໆ ເປັນຕົ້ນແມ່ນກົດລະບຽບການແຂ່ງຂັນ, ປະເພດເຮືອແຂ່ງຂັນ ເພື່ອໃຫ້ສອດຄ່ອງກັບສະພາບປັດຈຸບັນ. ການແຂ່ງຂັນກິລາເຮືອຊ່ວງປະຈຳປີ 2025 ເປັນການແຂ່ງຂັນແບບພິເສດ ແລະ ແຕກຕ່າງກັບປີຜ່ານມາ, ເພາະທາງຄະນະກຳມະການໄດ້ເປີດຮັບສະໝັກທີມເຮືອຊ່ວງຕ່າງເມືອງຕ່າງແຂວງ, ກໍຄືທີມຈາກພາຍນອກເຂົ້າຮ່ວມແຂ່ງຂັນ, ໂດຍແບ່ງເປັນສອງສາຍ ຄືສາຍພາຍໃນ ແລະ ສາຍພາຍນອກ. ມີນັກກິລາເຂົ້າຮ່ວມ 37 ທີມ, ຍິງເຈັດທີມ. ໃນນີ້ທີມນັກກິລາສາຍພາຍໃນ ກໍຄືສາຍສະເພາະເມືອງ 26 ທີມ, ຍິງເຈັດທີມ, ສາຍນອກມີ 11 ທີມ. ການແຂ່ງຂັນໃຊ້ເວລາ 3 ວັນເຕັມຈຶ່ງສຳເລັດ, ລວມຈຳນວນຖ້ຽວທັງໝົດ 86 ຖ້ຽວ. ໃນຕອນແລງວັນທີ 1 ພະຈິກ 2025 ໄດ້ມີພິທີປິດການແຂ່ງຂັນ, ເຊິ່ງທ່ານ ຖາວອນ ໄຊຍະເຄື່ອງ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງອາດສະພອນ, ຄະນະກຳມະການຈັດງານໄດ້ລາຍງານຜົນການແຂ່ງຂັນທັງສາມປະເພດ, ໃນນີ້ສາຍພາຍໃນເມືອງ ປະເພດທີມຊາຍອັນດັບທີ 1 ທີມເກົ້າຈະເລີນສຸກ 1988 ບ້ານນາປອດ, ປະເພດທີມຍິງອັນດັບ 1 ທີມໂນມີພລັສ ເຈົ້າຂອງປ້ຳນ້ຳມັນແມ່ໂມ, ທີມສາຍພາຍນອກອັນດັບທີ 1 ທີມສິງເກົ້າຈະເລີນ ເມືອງຫີນບູນ ແຂວງຄຳມ່ວນ ໄດ້ຮັບລາງວັນເງິນ 5 ລ້ານກີບ ພ້ອມດ້ວຍຂັນໜຶ່ງໜ່ວຍ. ອັນດັບສາຍພາຍໃນເມືອງ ທີມຊາຍເປັນຂອງທີມເທບພິສິດ ແສນໄຊ ບ້ານບຶງພະເນາະ. ສາຍພາຍນອກອັນດັບ 2 ທີມພອນພະຍາຄຳ ບ້ານນາກຸຈານ ແລະ ບ້ານນາຍອນ. ອັນດັບທີ 2 ທີມຍິງ ທີມເທບທິດາດອກແກ້ວ ບ້ານທາດດອກແກ້ວ ໄດ້ຮັບລາງວັນເງິນ 4 ລ້ານກີບ ຂັນໜຶ່ງໜ່ວຍ. ອັນດັບທີ 3 ທີມຊາຍສາຍພາຍໃນເປັນຂອງທີມກອງຮ້ອຍ 2 ກອງຮ້ອຍ 4 ຈາກກອງພັນ 94. ອັນດັບ 3 ທີມຊາຍສາຍພາຍນອກແມ່ນ ສາຍລົມເຢັນ ບ້ານດົງທາດາ. ອັນດັບ 3 ທີມຍິງ ທີມສາວເທບພິສິດ ແສນໄຊ ບ້ານບຶງພະເນາະ ໄດ້ຮັບລາງວັນເງິນ 3 ລ້ານກີບ ແລະ ຂັນໜຶ່ງໜ່ວຍ. ຄະນະໂຄສະນາອົບຮົມສະຫວັນນະເຂດ ກວາງຈີ ຢ້ຽມຢາມການພັດທະນາໃນເຂດເສດຖະກິດພິເສດແຂວງສະຫວັນນະເຂດ ແລະ ດ່ານສາກົນຂົວມິດຕະພາບ 2. ໂອກາດທີ່ຄະນະໂຄສະນາສຶກສາ ແລະ ຂົນຂວາຍແຂວງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມ ເດີນທາງມາຮ່ວມພົບປະກັບຄະນະໂຄສະນາອົບຮົມແຂວງສະຫວັນນະເຂດ ໃນລະຫວ່າງວັນທີ 28 ຫາ 31 ຕຸລາ 2025. ໃນຕອນບ່າຍວັນທີ 29 ຕຸລາ 2025 ທ່ານ ຄຳວິໄສ ຜຸຍຍະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງສະຫວັນນະເຂດ ພ້ອມຄະນະ ກໍໄດ້ນຳພາທ່ານ ເຈືອງ ອານນິງ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາສຶກສາ ແລະ ຂົນຂວາຍແຂວງກວາງຈີ ພ້ອມຄະນະ ທີ່ເດີນທາງໄປຢ້ຽມຢາມທ່າບົກ ແລະ ດ່ານສາກົນຂົວມິດຕະພາບ 2 ສະຫວັນນະເຂດ ມຸກດາຫານ. ທ່ານປະລິນຍາເອກ ທະນົງຊາຍ ສຸກຄຳທັດ ຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດແຂວງສະຫວັນນະເຂດ ພ້ອມຄະນະນຳບໍລິສັດສະຫວັນປາຊີຟິກາ ໄດ້ໃຫ້ການຕ້ອນຮັບ ພ້ອມທັງລາຍງານໃຫ້ຮູ້ສະພາບການພັດທະນາ ແລະ ການລົງທຶນ, ຢ້ຽມຢາມເບິ່ງການລົງທຶນຂອງບໍລິສັດຕ່າງໆ ພາຍໃນທ່າບົກ ເຂດເສດຖະກິດພິເສດແຂວງສະຫວັນນະເຂດ ສ້າງຕັ້ງຂຶ້ນໃນປີ 2023 ລວມມີຫ້າເຂດການພັດທະນາຕາມແລວທາງເສດຖະກິດຕາເວັນອອກຕາເວັນຕົກ ເສັ້ນທາງເລກທີ 9 ແຂວງສະຫວັນນະເຂດ ມີຈຸດປະສົງເພື່ອສົ່ງເສີມ ແລະ ດຶງດູດການລົງທຶນພາຍໃນ ແລະ ຕ່າງປະເທດ, ສ້າງໃຫ້ກາຍເປັນສູນກາງທາງການຄ້າ, ການບໍລິການ ແລະ ໂລຈິສຕິກ, ສ້າງວຽກເຮັດງານທຳໃຫ້ແກ່ແຮງງານລາວ, ສ້າງໃຫ້ເປັນສະຖານທີ່ຮຽນຮູ້ ແລະ ຖ່າຍທອດເຕັກໂນໂລຊີທີ່ທັນສະໄໝ, ປະຕິບັດຍຸດທະສາດການເຊື່ອມຈອດເຊື່ອມໂຍງໃນການເປີດກວ້າງສູ່ພາຍນອກ, ຫັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເປັນປະເທດບໍ່ມີຊາຍແດນຕິດກັບທະເລ, ເປັນປະເທດເຊື່ອມຈອດພາກພື້ນ ແລະ ສາກົນໃຫ້ເປັນຮູບປະທຳ ແລະ ສ້າງຜົນປະໂຫຍດໃນການເປັນຈຸດໃຈກາງທາງດ້ານທີ່ຕັ້ງ ແລວທາງຕາເວັນອອກຕາເວັນຕົກ ໃນເຂດ A ເປັນເຂດການຄ້າ. ປັດຈຸບັນມີ 16 ບໍລິສັດເຄື່ອນໄຫວດຳເນີນທຸລະກິດ, ມູນຄ່າການລົງທຶນ 18 ລ້ານກວ່າໂດລາສະຫະລັດ. ການພັດທະນາເຂດເສດຖະກິດພິເສດຕິດພັນກັບດ່ານຊາຍແດນສາກົນ ແລະ ເຊື່ອມໂຍງເຂົ້າກັບທ່າບົກ. ທ່ານນາຍົກລັດຖະມົນຕີໄດ້ອະນຸມັດ ແລະ ຮັບຮອງເອົາເຂດໂລຈິສຕິກສະຫວັນນະເຂດເປັນທ່າບົກ, ໂດຍມີແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ລົງວັນທີ 30 ພະຈິກ 2016 ແລະ ໄດ້ເປີດບໍລິການແຕ່ປີ 2016 ມາເຖິງປັດຈຸບັນ. ສຳເລັດການກໍ່ສ້າງເສັ້ນທາງເຊື່ອມຕໍ່ແຕ່ຂົວມິດຕະພາບລາວໄທແຫ່ງທີ 2 ເຂົ້າທ່າບົກສະຫວັນນະເຂດ ມີຄວາມຍາວ 3,990 ແມັດ, ມູນຄ່າການລົງທຶນ 10 ລ້ານໂດລາສະຫະລັດ, ໄລຍະເວລາສຳປະທານໂຄງການ 30 ປີ ແລະ ເປັນການລົງທຶນຂອງພາກເອກະຊົນ 100 ສ່ວນຮ້ອຍ ແລະ ໄດ້ເປີດນຳໃຊ້ບໍລິການເສັ້ນທາງດັ່ງກ່າວໃນເດືອນພຶດສະພາ 2025. ເຂດ B ສ້າງເປັນເຂດອຸດສາຫະກຳປຸງແຕ່ງ, ເຂດບໍລິການສ້າງສິນຄ້າ, ອຸດສາຫະກຳປະກອບຊິ້ນສ່ວນພາຫະນະ, ສູນບໍລິຫານສ້ອມແປງພາຫະນະ ແລະ ສູນນຳໃຊ້ຊັບພະຍາກອນໝູນວຽນ ແລະ ບຳບັດສິ່ງເສດເຫຼືອຈາກອຸດສາຫະກຳ. ມີເກົ້າບໍລິສັດເຄື່ອນໄຫວດຳເນີນທຸລະກິດ, ມູນຄ່າການລົງທຶນ ຫຼື ຈົດທະບຽນ 24 ລ້ານ 9 ແສນໂດລາສະຫະລັດ. ເຂດ C ລັດຖະບານໄດ້ຕົກລົງສ້າງຕັ້ງບໍລິສັດຮ່ວມທຶນ ບໍລິສັດສະຫວັນປາຊີຟິກາ ດີວີລົບເມັນ ຈຳກັດ, ລັດຖະບານຖືຫຸ້ນ 30 ສ່ວນຮ້ອຍ ໂດຍນຳໃຊ້ທີ່ດິນເປັນທຶນ ແລະ ຜູ້ພັດທະນາຖືຫຸ້ນ 70 ສ່ວນຮ້ອຍ. ປັດຈຸບັນເຂດມີ 49 ບໍລິສັດເຄື່ອນໄຫວດຳເນີນທຸລະກິດ, ມູນຄ່າການລົງທຶນ 126.9 ລ້ານໂດລາສະຫະລັດ. ກຳລັງສຶກສາ ແລະ ດຳເນີນແຜນຂະຫຍາຍເນື້ອທີ່ເຂດ C ໄລຍະ 2 ຈຳນວນ 300 ເຮັກຕາ, ເຂດ D ເນື້ອທີ່ຍັງເຫຼືອ 88 ເຮັກຕາ, ສຸມໃສ່ພັດທະນາເຂດບ້ານຈັດສັນ, ທຸລະກິດອະສັງຫາລິມະຊັບ, ອາພາດເມັນ, ບໍລິການ, ການເຊົ່າສຳນັກງານ, ຫ້ອງການ ແລະ ທີ່ພັກຂອງຊ່ຽວຊານ ແລະ ພະນັກງານ ແລະ ເຂດ E ເຂດການຄ້າແດນສະຫວັນ, ເຂດເມືອງເຊໂປນ, ຊາຍແດນລາວຫວຽດນາມ ເປັນເຂດອຸດສາຫະກຳຫຼອມໂລຫະ, ເຂດບໍລິການໂລຈິສຕິກ ໄດ້ໂຮມເຂົ້າກັບເຂດເສດຖະກິດພິເສດສະຫວັນເຊໂນ ໃນປີ 2018 ລວມມີ 23 ບໍລິສັດ, ໂຮງງານ ເຄື່ອນໄຫວດຳເນີນການຜະລິດ ມີມູນຄ່າການລົງທຶນ 48.9 ລ້ານໂດລາສະຫະລັດ. ທົ່ວເຂດເສດຖະກິດພິເສດສະຫວັນນະເຂດ ມີແຮງງານທັງໝົດ 6,605 ຄົນ, ໃນນີ້ແຮງງານລາວກວມເອົາ 90 ສ່ວນຮ້ອຍ. ໃນເວລາຕໍ່ມາ, ຄະນະດັ່ງກ່າວກໍໄດ້ໄປຢ້ຽມຢາມດ່ານສາກົນຂົວມິດຕະພາບ 2 ແຂວງສະຫວັນນະເຂດ, ໂດຍມີທ່ານ ສຸລິຍາ ມາຜາງວົງ ຮັກສາການຫົວໜ້າດ່ານ ພ້ອມຄະນະໃຫ້ການຕ້ອນຮັບ ແລະ ລາຍງານໃຫ້ຮູ້ກ່ຽວກັບປະຫວັດຄວາມເປັນມາ, ທີ່ຕັ້ງ, ພາລະບົດບາດການຈັດຕັ້ງ ແລະ ການເຄື່ອນໄຫວໃນແຕ່ລະດ້ານ, ຍົກໃຫ້ເຫັນການປະຕິບັດວຽກງານຂອງແຕ່ລະຂະແໜງການວິຊາສະເພາະ, ມີຂະແໜງຕຳຫຼວດກວດຄົນເຂົ້າອອກເມືອງ, ຂະແໜງພາສີ, ຂະແໜງກັກກັນພືດ, ສັດ, ອາຫານ, ຢາ ແລະ ຄວບຄຸມພະຍາດຕິດຕໍ່, ຫ້ອງການບໍລິຫານດ່ານ, ຂະແໜງພົວພັນຊາຍແດນ ແລະ ກົງສູນ, ສະພາບການພັດທະນາ, ການເກັບລາຍຮັບ, ການເຂົ້າອອກຂອງບຸກຄົນ ແລະ ສິນຄ້າ ທີ່ຜ່ານດ່ານສາກົນຂົວມິດຕະພາບ 2 ແຂວງສະຫວັນນະເຂດ, ເລາະຢ້ຽມຢາມເບິ່ງການປະຕິບັດໜ້າທີ່ຂອງພະນັກງານໃນແຕ່ລະໜ້າວຽກງານວິຊາສະເພາະ ແລະ ການເກັບຄ່າບໍລິການຕ່າງໆ ຜ່ານລະບົບທະນາຄານ. ຄະນະໂຄສະນາອົບຮົມສະຫວັນນະເຂດ ກວາງຈີ ຢ້ຽມຢາມການພັດທະນາບໍລິສັດຫຸ້ນສ່ວນລາວພັດທະນາແຮ່ທາດຈຳກັດ ແລະ ບໍລິສັດກວາຊາຊິລູໂກລາວຈຳກັດຜູ້ດຽວ. ໂອກາດທີ່ຄະນະໂຄສະນາສຶກສາ ແລະ ຂົນຂວາຍແຂວງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມ ເດີນທາງມາຮ່ວມພົບປະກັບຄະນະໂຄສະນາອົບຮົມແຂວງສະຫວັນນະເຂດ ໃນລະຫວ່າງວັນທີ 28 ຫາ 31 ຕຸລາ 2025. ໃນວັນທີ 30 ຕຸລາ 2025 ທ່ານ ສຸດໃຈ ໄຊຍະວົງ ຮອງຫົວໜ້າຄະນະໂຄສະນາອົບຮົມແຂວງສະຫວັນນະເຂດ ພ້ອມຄະນະ ກໍໄດ້ນຳພາທ່ານ ເຈືອງ ອານນິງ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາສຶກສາ ແລະ ຂົນຂວາຍແຂວງກວາງຈີ ພ້ອມຄະນະ ຢ້ຽມຢາມການພັດທະນາຢູ່ແຂວງສະຫວັນນະເຂດ. ສະເພາະກໍໄດ້ໄປຢ້ຽມຢາມເບິ່ງບໍລິສັດຫຸ້ນສ່ວນລາວພັດທະນາແຮ່ທາດຈຳກັດ ແລະ ບໍລິສັດກວາຊາຊິລູໂກລາວຈຳກັດຜູ້ດຽວ. ໃນນັ້ນກໍໄດ້ໄປຢ້ຽມຢາມເບິ່ງການພັດທະນາການຂຸດຄົ້ນຫີນກາວຂອງບໍລິສັດຫຸ້ນສ່ວນລາວພັດທະນາແຮ່ທາດຈຳກັດ, ເຊິ່ງຕາງໜ້າໃຫ້ບໍລິສັດກໍໄດ້ລາຍງານໃຫ້ຮູ້ວ່າ ປີ 1980 ເຖິງປີ 1989 ເປັນຊ່ວງເລີ່ມຕົ້ນເປີດການຂຸດຄົ້ນ, ມີຝ່າຍຫວຽດນາມເຂົ້າຮ່ວມໃຫ້ທຶນຊ່ວຍເຫຼືອ ຄືດ້ານການເງິນ ແລະ ກຳລັງແຮງງານ, ທຶນກູ້ຢືມບໍ່ມີດອກເບ້ຍ. ໄລຍະປີ 1989 ເຖິງປີ 1997 ຫັນເປັນທຸລະກິດ ແລະ ຍັງຂຶ້ນກັບກະຊວງອຸດສາຫະກຳ ແລະ ຫັດຖະກຳ. ແຕ່ປີ 1997 ເຖິງວັນທີ 28 ກຸມພາ 2011 ສູນກາງໄດ້ມອບໃຫ້ແຂວງສະຫວັນນະເຂດຄຸ້ມຄອງຮອບດ້ານ, ຈົນຮອດມື້ຫັນມາເປັນບໍລິສັດຫຸ້ນສ່ວນລາວພັດທະນາແຮ່ທາດຈຳກັດ ຫຼື ບໍລິສັດຄູນໄຊພັດທະນາຫີນກາວຈຳກັດ, ລັດວິສາຫະກິດພັດທະນາແຮ່ທາດລາວ ຖືຫຸ້ນ 30 ສ່ວນຮ້ອຍ ເປັນຊັບສົມບັດຄົງທີ່ທີ່ມີໃນເມື່ອກ່ອນ ເຊັ່ນ ສຳນັກງານຫ້ອງການຢູ່ສະຫວັນນະເຂດ, ສຳນັກງານຂຸດຄົ້ນ, ອູ່ສ້ອມແປງ, ສາງລະເບີດ ແລະ ອື່ນໆ, ກັບກຸ່ມບໍລິສັດຄູນໄຊພັດທະນາກໍ່ສ້າງຈຳກັດ ຖືຫຸ້ນ 70 ສ່ວນຮ້ອຍ ເປັນພາຫະນະກົນຈັກ ແລະ ທຶນໝູນວຽນ ເພື່ອການຂຸດຄົ້ນ ແລະ ປຸງແຕ່ງຫີນກາວຢູ່ເຂດບ້ານສີບຸນເຮືອງ ແລະ ບ້ານໂພນຕາດ ເມືອງຈຳພອນ ແຂວງສະຫວັນນະເຂດ. ແຕ່ທຶນທີ່ໄດ້ປະກອບຕົວຈິງໃນປັດຈຸບັນມີອັດຕາສ່ວນຄື ກຸ່ມບໍລິສັດຄູນໄຊພັດທະນາກໍ່ສ້າງຈຳກັດ ຖືຫຸ້ນ 79.56 ສ່ວນຮ້ອຍ ແລະ ລັດວິສາຫະກິດພັດທະນາແຮ່ທາດລາວ ຖືຫຸ້ນ 20.44 ສ່ວນຮ້ອຍ. ເນື້ອທີ່ສຳປະທານຂອງບໍລິສັດຫຸ້ນສ່ວນລາວພັດທະນາແຮ່ທາດຈຳກັດ ປັດຈຸບັນແມ່ນ 116 ເຮັກຕາ, ໄດ້ຂຸດຄົ້ນແຕ່ເດືອນພຶດສະພາ 2021 ເຖິງເດືອນທັນວາ 2024 ຈຳນວນ 432,884 ໂຕນ. ປະລິມານແຮ່ຍັງເຫຼືອທັງໝົດແມ່ນ 8,380,090 ໂຕນ. ໃນປີ 2025 ບໍລິສັດໄດ້ວາງແຜນຜະລິດຫີນກາວຈຳນວນ 130,000 ໂຕນ, ແຕ່ໃນພາກປະຕິບັດຕົວຈິງ 9 ເດືອນ 2025 ແມ່ນບໍ່ໄດ້ຜະລິດ ເນື່ອງຈາກວ່າຫີນກາວທີ່ຜະລິດໃນປີ 2024 ຄ້າງສາງຍັງມີຈຳນວນຫຼາຍ ສືບເນື່ອງມາຈາກລູກຄ້າບໍ່ປະຕິບັດສັນຍາຊື້ຂາຍຫີນກາວທີ່ໄດ້ເຊັນກັນໃນຈຳນວນ 130,000 ໂຕນ. ໃນປີ 2025 ບໍລິສັດໄດ້ຮັບໂກຕາສົ່ງອອກຜະລິດຕະພັນຫີນກາວໄປສາທາລະນະລັດສັງຄົມນິຍົມຫວຽດນາມ ຈຳນວນ 72,667 ໂຕນ, ແຕ່ໃນພາກປະຕິບັດຕົວຈິງໃນ 9 ເດືອນ 2025 ບໍລິສັດຈຳໜ່າຍໄດ້ພຽງແຕ່ 1,500 ສາເຫດແມ່ນຍ້ອນລູກຄ້າໂຈະການມາຮັບເອົາສິນຄ້າ ເນື່ອງຈາກບໍ່ສາມາດແຂ່ງຂັນດ້ານລາຄາຢູ່ປາຍທາງກັບບໍລິສັດອື່ນໄດ້. ໃນເວລາຕໍ່ມາກໍໄດ້ໄປຢ້ຽມຢາມບໍລິສັດກວາຊາຊິລູໂກລາວຈຳກັດຜູ້ດຽວທີ່ເມືອງພີນ ແຂວງສະຫວັນນະເຂດ, ໂດຍແມ່ນໂຄງການປູກ ແລະ ສົ່ງເສີມການປູກໄມ້ຢາງພາລາ, ຕົ້ນໄມ້ອຸດສາຫະກຳ ແລະ ສ້າງຕັ້ງໂຮງງານປຸງແຕ່ງຢາງພາລາ. ມີສະຖານທີ່ປະຕິບັດໂຄງການແມ່ນຢູ່ສາມເມືອງຄື ເມືອງພີນ, ເມືອງເຊໂປນ ແລະ ເມືອງນອງ, ລວມເນື້ອທີ່ໄດ້ເຊັນສັນຍາສຳປະທານດິນລັດ 7,106 ເຮັກຕາ, 2,173 ຕາແມັດ, ລວມເນື້ອທີ່ທີ່ໄດ້ກຣີດຢາງແລ້ວ 5,982 ເຮັກຕາ. ໃນນັ້ນເມືອງພີນ 4,339 ເຮັກຕາ, ເຊໂປນ 565 ເຮັກຕາ ແລະ ເມືອງນອງ 1,077 ເຮັກຕາ. ມີໂຮງງານປຸງແຕ່ງຢາງພາລາອັດແທ່ງໜຶ່ງແຫ່ງ ຕັ້ງຢູ່ບ້ານສະໝູນ ເມືອງເຊໂປນ, ກຳລັງການຜະລິດ 15,000 ໂຕນຕໍ່ປີ. ຕະຫຼາດຈຳໜ່າຍຕົ້ນຕໍແມ່ນສົ່ງອອກໄປສາທາລະນະລັດສັງຄົມນິຍົມຫວຽດນາມ. ແຜນການຜະລິດປີ 2026 ເນື້ອທີ່ກຣີດຢາງພາລາທັງໝົດ 6,712 ເຮັກຕາ, ຄາດຄະເນປະສິດທິພາບຂອງສວນຢາງ 1.28 ໂຕນຕໍ່ເຮັກຕາຕໍ່ປີ. ແຜນຄາດຄະເນຜົນຜະລິດປີ 2026 ໃຫ້ໄດ້ 15,200 ໂຕນ, ໃນນັ້ນຢາງທີ່ບໍລິສັດຂຸດຄົ້ນເອງ 9,200 ໂຕນ ແລະ ຢາງພາລາທີ່ບໍລິສັດເກັບຊື້ນຳປະຊາຊົນ 6,000 ໂຕນ. ທົ່ວບໍລິສັດລວມມີແຮງງານທັງໝົດ 1,276 ຄົນ, ໃນນັ້ນພະນັກງານບໍລິຫານ 208 ຄົນ, ກຳມະກອນກຣີດຢາງ 1,068 ຄົນ, ເຊິ່ງແຮງງານຢູ່ເມືອງພີນ 702 ຄົນ, ເມືອງນອງ 204 ຄົນ ແລະ ເມືອງເຊໂປນ 162 ຄົນ. ໂດຍເງິນເດືອນສະເລ່ຍກຳມະກອນກຣີດຢາງ 5,500,000 ກີບຕໍ່ຄົນຕໍ່ເດືອນ. ນອກຈາກນີ້ແລ້ວ, ທາງບໍລິສັດຍັງມີນະໂຍບາຍໃນການຊ່ວຍເຫຼືອກຳມະກອນໃນຊ່ວງລະດູເກັບກ່ຽວເຂົ້ານາປີ, ກໍຄືບໍລິສັດໄດ້ຊື້ຈັກກ່ຽວເຂົ້າພ້ອມປັ່ນເຂົ້າທີ່ທັນສະໄໝ ເພື່ອຊ່ວຍແກ້ໄຂວຽກງານຂອງຄອບຄົວຂອງກຳມະກອນໃຫ້ສຳເລັດໂດຍໄວ, ຊ່ວຍຫຼຸດຜ່ອນການໃຊ້ແຮງງານຄົນ, ຫຼຸດຜ່ອນຄ່າໃຊ້ຈ່າຍ, ປະຢັດເວລາ ແລະ ທັງເປັນການນຳໃຊ້ເຕັກໂນໂລຢີເຄື່ອງຈັກທີ່ທັນສະໄໝເຂົ້າໃນການຜະລິດ ເພື່ອເພີ່ມປະສິດທິພາບຜົນຜະລິດໃຫ້ສູງຂຶ້ນ.